ບ່າວມິກຊິແບກເຂົ້າຄົນດຽວເພິ່ນວ່າ ໃຫ້ບ່າວຊາຍຊ່ວຍອີກພຸ້ນນະ. ໄປ ທຸ່ມເທເພື່ອນ້ອງນ້ອຍພີ່ນ້ອງ. ໂອ້ ແກງແຫ້ງເນາະ ເອົາ ເພິ່ນ ຄັ້ງແລກເດ້ນີ້ ຄັ້ງແລກເປັນສະພານບຸນ. ໃຫ້ທາງບ່າວຊາຍເປັນສະພານບຸນໃຫ້ນ້ອງເພິ່ນກະມາຮອດມາເຖິງເປັນທີ່ຮຽບຮ້ອຍພີ່ນ້ອງ. ເຂົ້າສອບໜຶ່ງ ຈຳນວນ 50 ໂລພີ່ນ້ອງ 600,000 ກີບ ແລ້ວກະມີໄຂ່ມີໝີ່ພີ່ນ້ອງ ທາງຜູ້ໃຫຍ່ເພິ່ນໃຫ້ມາ. ຄົນລາວຢູ່ປາກເຊ ໃຫ້ນ້ອງຂອບມົກຂອບໃຈເລີຍ. ຂອບມົກຂອບໃຈເດີ ເດີ ອ້າຍຄົນລາວຢູ່ປາກເຊ ທີ່ຊື້ເຂົ້າ ແລະ ອາຫານມາໃຫ້. ຂໍອວຍພອນໃຫ້ຈົ່ງມີແຕ່ສຸຂະພາບແຂງແຮງ, ຄວາມເຈັບຢ່າສູ່ໄດ້, ຄວາມໄຂ້ຢ່າສູ່ມີ, ສຸກກາຍສຸກໃຈ ເບິດຄອບເບິດຄົວ. ໃນໜ້າທີ່ການງານກໍຂໍໃຫ້ລ່ຳໆລວຍໆ ເຮັງໆປັງໆເດີ ສາທຸ. ໂອເຄ ພີ່ນ້ອງເອີຍ ເປີດພາບມາກະພາທາງນ້ອງບຸດສະບາເພິ່ນມາເຮືອນນ້ອງນ້ອຍນ້ອງໄມ ມາຮອດຈອດເຖິງເປັນທີ່ຮຽບຮ້ອຍພີ່ນ້ອງເອີຍ ມາກັບນ້ອງເພິ່ນ ແລ້ວກະຊວນທີມງານມານຳພີ່ນ້ອງເອີຍ ເພາະວ່າກະມາອັບເດດຊ່ວຍເຫຼືອກັນຫັ້ນແຫຼະພີ່ນ້ອງເອີຍ. ມີບ່າວມິກ ແລ້ວກະສາວນິດ ແລ້ວກະເອື້ອຍໜູນາພີ່ນ້ອງເອີຍ ມາອັບເດດທາງນ້ອງເພິ່ນນັ້ນແຫຼະພີ່ນ້ອງເອີຍ ມາເປັນສະພານບຸນນຳກັນພີ່ນ້ອງ. ກ່ອນອື່ນກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ນີ້ນ້ອງບຸດສະບາ ສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງ FC ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼືຕ່າງປະເທດ ກໍຂໍກາບທັກທາຍສະຫວັດດີ ສະບາຍດີເດີ. ຮູ້ສຶກຈັ່ງໃດທີ່ໄດ້ມາລົມນຳພີ່ນ້ອງເອີຍ? ຕື່ນເຕັ້ນ. ນີ້ທີມງານ ສະບາຍດີເດີເອື້ອຍ. ໂອ້ຍ ສະບາຍດີ. ນີ້ບ່າວມິກພີ່ນ້ອງເອີຍ ສະບາຍດີເດີບ່າວມິກ. ສະບາຍດີເດີ ສະບາຍດີເດີເອື້ອຍສາວນິດພີ່ນ້ອງເອີຍ. ໂດຍ ສະບາຍດີເດີ. ກະມາກັບທີມງານພີ່ນ້ອງເອີຍ ນີ້ທາງເອື້ອຍໜູນາກະຖືເຄື່ອງ ແລ້ວກະບ່າວມິກຖືເຂົ້າພີ່ນ້ອງ. ໄປ ດຽວໄປຫາເບິ່ງນ້ອງເພິ່ນວ່າຢູ່ຫຼືບໍ່ ໄປ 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 ນ້ອງບຸດ. ເຮັດຫຍັງຢູ່ນໍ? ສະບາຍດີເດີ. ເຮັດຫຍັງນີ້? ໂດຍ ເຮັດຫຍັງ? ມ້ຽນເຮືອນ. ໂອ້ ດີ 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 ເພາະວ່າມັນກະອັນນັ້ນຢູ່ນີ້ ພໍມ້ຽນນະພີ່ນ້ອງເອີຍ. ມ້ຽນເຮືອນມ້ຽນຊານ ກະຖືວ່າເປັນກິດຈະກຳຂອງເຮືອນພີ່ນ້ອງ. ບໍ່ໄດ້ໄປໃສບໍ່ມື້ນີ້? ໄປເຕະມັນຊ່ອຍໝູ່ ເຕະມັນຊ່ອຍໝູ່. ພີ່ນ້ອງເອີຍ ມ້ຽນເຮືອນມ້ຽນຊານ ໄດ້ແລ້ວ ໄດ້ແລ້ວ. ຄືບໍ່ເຫັນນອກສອບເຂົ້ານີ້ ໝົດແລ້ວ. ໂອ້ ພໍດີເລີຍ ໃຫ້ບ່າວມິກເອົາເຂົ້າມາເລີຍ. ໃສລະບ່າວມິກ? ບ່າວມິກ ບ່າວມິກຊິແບກເຂົ້າຄົນດຽວເພິ່ນວ່າ ໃຫ້ບ່າວຊາຍຊ່ວຍອີກພຸ້ນນະ. ໄປ ທຸ່ມເທເພື່ອນ້ອງນ້ອຍພີ່ນ້ອງ. ໂອ້ ແກງແຫ້ງເນາະ ເອົາ ເພິ່ນ ເຂົ້າໄປໃນເລີຍ ສູ້ເນາະ ໃຈສູ້ເພື່ອນ້ອງເນາະ ສູ້ທຸກຢ່າງ ສູ້ທຸກຢ່າງເພື່ອນ້ອງ. 50 ໂລພຸ້ນໃດ໋ພີ່ນ້ອງ. ໄວ້ໃສນີ້? ແລ້ວໄວ້ບ່ອນໄວ້ເລີຍແລ້ວ ໄວ້ທາງໜ້ານ້ອງເພິ່ນກໍໄດ້. ໄວ້ຢູ່ນີ້ກ່ອນ ບ່າວມິກຍັງບໍ່ທັນມອບ. ບໍ່ ເອົ້າ ນ້ຳໄດ້ບ່າວມິກ. ໃສ່ ໄປໃຫ້ນ້ອງເພິ່ນ ສອງຖົງເນາະ ວ່າແຕ່ຖົງດຽວ. ຄັ້ງແລກເດ້ນີ້ ຄັ້ງແລກເປັນສະພານບຸນ. ຊິມອບໃຫ້ເທິງກໍໄວ້ບໍ່ໄດ້ເນາະ. ມັນເປັນສອງຊັ້ນເດ້. ບໍ່ ນີ້ໄດ້ບໍ່ ເຮືອນໃໝ່ໄປ ແຄບເນາະ ບໍ່ເປັນຊິຢູ່ທີມງານຢູ່. ໄດ້ ອ່ະ ມີແຕ່ເຮົາຖ່າຍໄດ້ບໍ່ຊະ. ໂອ້ຍ ຊິນັ່ງຕັ້ງ ມັນຄືຄັກຈັ່ງຊີ້ ຄືສູງແທ້ບໍ່ມີເຂົານີ້. ເອົາລົງແນວນີ້ໃຫ້ມັນນອນໄດ້ບໍ່? ໄດ້ແລ້ວ ໄດ້ແລ້ວ ມັນຊິບໍ່ເຫັນໃຜແລ້ວນີ້. ກ້ອງຈັບບໍ່ເບິດອີກບາດນີ້. ຈະເຝົ້າ. ພີ່ນ້ອງເອີຍ ທາງນ້ອງເພິ່ນກະເຂົ້າເບິດພີ່ນ້ອງ ພໍດີເລີຍ ພໍດີທາງຜູ້ໃຫຍ່ເພິ່ນຝາກມາໃຫ້ທາງບ່າວຊາຍເປັນສະພານບຸນໃຫ້ນ້ອງເພິ່ນກະມາຮອດມາເຖິງເປັນທີ່ຮຽບຮ້ອຍພີ່ນ້ອງ. ເຂົ້າສອບໜຶ່ງ ຈຳນວນ 50 ໂລພີ່ນ້ອງ 600,000 ກີບ ແລ້ວກະມີໄຂ່ມີໝີ່ພີ່ນ້ອງ ທາງຜູ້ໃຫຍ່ເພິ່ນໃຫ້ມາ ກະມີທາງນ້ອງບຸດສະບາພີ່ນ້ອງ ເຂົ້າມານຳ ມາເປັນສະພານບຸນໃຫ້. ຮູ້ສຶກຈັ່ງໃດທີ່ວ່າມາເຫັນນ້ອງໄດ້ເຂົ້າ ຫຼືວ່າໄດ້ໝີ່? ດີໃຈບໍ່ນຳນ້ອງ? ກະດີໃຈນຳນ້ອງເພິ່ນພີ່ນ້ອງ. ໂດຍ. ພີ່ນ້ອງ ພໍດີຄົບ ພໍດີສາມສາວມາຢູ່ນີ້. ກິນເຂົ້າກິນນ້ຳແລ້ວນ້ອງ? ຍັງບໍ່ທັນກິນ. ມີແຕ່ໃຫ້ນ້ອງບຸດສະບາເພິ່ນຖາມເດ້ ເພາະເພິ່ນເປັນສະພານບຸນເດ້ພີ່ນ້ອງເອີຍ. ບໍ່ ກະມີແຕ່ມອບ ບໍ່ມີຫຍັງຖາມ ກະມີແຕ່ວ່າມອບໃຫ້ນ້ອງເພິ່ນເລີຍ ເພາະບ່າວຊາຍກະເປັນສະພານບຸນກັບນ້ອງສອງຄົນພີ່ນ້ອງເອີຍ ພານ້ອງເພິ່ນມາເຮັດບຸນ ຫຼືວ່າມາຊ່ວຍເຫຼືອ ຫຼືວ່ານ້ອງເພິ່ນກະເປັນຄັ້ງແລກ ບໍ່ເປັນຊິເວົ້າຊິວ່າພີ່ນ້ອງເອີຍ ມີແຕ່ຍິ້ມ. ຄັ້ງແລກໃນຊີວິດ. ນີ້ຈະເປັນເຂົ້າທາງຜູ້ໃຫຍ່ເດີ. ໂດຍ ໂດຍ. ທາງອັນນັ້ນຢູ່ ເພິ່ນຢູ່ປາກເຊ ຈັກບໍ່? ຢູ່ປາກເຊ ເພິ່ນຝາກມາໃຫ້ນ້ອງ ເພິ່ນຝາກມາທາງບ່າວຊາຍນີ້ແຫຼະ ເປັນສະພານບຸນໃຫ້ ເພິ່ນໃຫ້ຊື້ເຂົ້າສອບໜຶ່ງ ແລ້ວກະໝີ່ ແລ້ວກະໄຂ່ໃຫ້ນ້ອງ ເພາະວ່ານ້ອງກະມີຫຍັງກິນ ບໍ່ມີແນວກິນເນາະ. ບໍ່ມີ. ບໍ່ມີ. ໂດຍ. ເຮືອນຊານກະໄປຮອດໃສແລ້ວ? ເຮືອນຊານ ແບບບໍ່ທັນໄດ້ແລ້ວ ເພາະວ່າໄມ້ບໍ່ມີໄມ້ເຊີລາແອ້ມເດ້. ມີໄມ້ເຊີລາອັນດຽວ. ໄມ້ເຊີລາກັບບານປະຕູກັບບານມຸງອຽມ ບໍ່ພໍ. ແຕ່ວ່າຍັງດີຢູ່ ມີເຂົ້າເນາະ ທີ່ຜູ້ໃຫຍ່ເພິ່ນຊ່ວຍໃຫ້ ແຕ່ວ່າມີເຂົ້າ ເຂົ້າ ກໍມີແຕ່ວ່າກິນເຂົ້າ ມີເຂົ້າ ມີແຕ່ວ່າໄປເຮັດວຽກເຮັດງານເດີເນາະ. ໂດຍ. ຮັບຈ້າງຮັບບາຍຫັ້ນແຫຼະ. ຄືນ້ອງບຸດສະບານີ້ກໍຍັງບໍ່ສະບາຍນີ້ ແຕ່ຢາກມານຳ ມາຊ່ວຍນ້ອງ ຢາກມາເບິ່ງມາເຫັນ ມາເປີດຫູເປີດຕາ. ກໍບໍ່ມີຫຍັງພີ່ນ້ອງເອີຍ ກໍມາຫຼິ້ນນຳນ້ອງເພິ່ນ ດົນແລ້ວບໍ່ໄດ້ເຂົ້າມາ ໄດ້ແຫຼະເປັນທິດສອງທິດແລ້ວບໍ່ຈັກ ບ່າວຊາຍບໍ່ໄດ້ມາຖ່າຍດົນເຕີບແລ້ວເດ້. ດົນເຕີບແລ້ວ ໄດ້ຢູ່ ຢ້ານເປັນເດືອນບໍ່ຈັກເນາະ. ມາແຕ່ເດືອນກ່ອນ ພຸ້ນ ແຕ່ເດືອນກ່ອນນີ້ແຫຼະ. ເຂົ້ານີ້ ມີແຕ່ເພິ່ນ ກິນໄດ້ຮອດບໍ່ເດືອນໜຶ່ງ? ເວລາຊ່າງເຂົາມາເຮັດບໍ່ຮອດ ຄັນຊ່າງເຂົາບໍ່ມາເຮັດ ບາງທີກໍຊິຮອດປະມານຍັງສອງສາມມື້ ຈັ່ງຮອດເດືອນ ຊິເບິດກ່ອນ. ໂດຍ ແລ້ວບັດໄຂ່ໄດ້ກິນໄດ້ຈັກມື້? ໄຂ່ນີ້ ໄຂ່ກັບໝີ່ ເພາະວ່າມື້ໜຶ່ງເຮົາກໍເຮັດຫຼາຍຄັ້ງຢູ່. ຢູ່ເຮືອນເອື້ອຍມີຈັກຄົນ? ເອື້ອຍນ້ອງມີຈັກຄົນ? ລວມກັບພໍ່ກັບແມ່ມີຫ້າ ຄັນເອື້ອຍ ຄັນມີນ້ອງສາວສອງ ແລ້ວກໍນ້ອງເອງ. ມີຫ້າຄົນເນາະ. ໂດຍ. ກໍຮອດ ບາງທີກໍຊິຮອດເດືອນເນາະ. ໂດຍ. ສອບໜຶ່ງພີ່ນ້ອງເອີຍ. ບ່າວຊາຍກໍຍັງບໍ່ທັນເຄີຍເປັນສະພານບຸນໃຫ້ນ້ອງເພິ່ນຈັກເທື່ອ ກໍຄັ້ງແລກ ກໍບໍ່ຮູ້ຈັກຊິເວົ້າຊິວ່າຫຍັງພີ່ນ້ອງເອີຍ. ກໍມີແຕ່ມາໃຫ້ນ້ອງເພິ່ນ ເປັນທີ່ຮຽບຮ້ອຍ ກໍມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຫຼືວ່າຂອບບຸນຂອບຄຸນ. ໂອເຄພີ່ນ້ອງ ດຽວຊິໃຫ້ທາງນ້ອງເພິ່ນ ຂໍບ່າວສາຍເປັນສະພານບຸນໃຫ້ມາຮອດຈອດເຖິງເປັນທີ່ຮຽບຮ້ອຍ ໃຫ້ນ້ອງເອົາເດີ ຫຼືວ່າເຂົ້າ ແລ້ວກະມີນີ້ແຫຼະ ກໍມີແຕ່ວ່າໃຫ້ຂອບອົກຂອບໃຈທາງອ້າຍຄົນລາວຢູ່ປາກເຊ ໃຫ້ນ້ອງຂອບອົກຂອບໃຈເລີຍ. ຂອບອົກຂອບໃຈເດີ ອ້າຍຄົນລາວຢູ່ປາກເຊ ທີ່ຊື້ເຂົ້າ ແລະ ອາຫານມາໃຫ້. ຂໍອວຍພອນໃຫ້ ຈົ່ງມີແຕ່ສຸຂະພາບແຂງແຮງ, ຄວາມເຈັບຢ່າສູ່ໄດ້, ຄວາມໄຂ້ຢ່າສູ່ມີ, ສຸກກາຍສຸກໃຈ ເບິດຄອບເບິດຄົວ. ໃນໜ້າທີ່ການງານກໍຂໍໃຫ້ລ່ຳໆລວຍໆ ເຮັງໆປັງໆເດີ. ສາທຸ. ຖືວ່າອວຍພອນເປັນແລ້ວພີ່ນ້ອງເອີຍ ບໍ່ໄດ້ເຂົ້າມາຫຼາຍ. ແລ້ວກໍຂອບໃຈບ່າວຊາຍ ແລ້ວກໍເອື້ອຍບຸດສະບາເດີ ທີ່ມາເປັນສະພານບຸນໃຫ້. ໂດຍ ຂອບໃຈຄືກັນ. ຂອບໃຈຫຼາຍໆ. ໂອເຄ ມີແຕ່ໃຫ້ນ້ອງມ້ຽນເລີຍ ດຽວບ່າວຊາຍໄປເບິ່ງເຮືອນຊານຂອງນ້ອງກັບນ້ອງບຸດສະບາ ເພາະວ່າຊິພານ້ອງບຸດສະບາເພິ່ນໄປເລີຍພີ່ນ້ອງ. ໄປພີ່ນ້ອງ ດຽວໃຫ້ນ້ອງມ້ຽນເດີ. ໂດຍ. ເອົາມ້ຽນໄວ້ກິນ ແຕ່ວ່າເຂົ້າກໍພໍດີແຫຼະ ມີເຂົ້າກິນລະ ມາເຂົ້າກິນ. ພີ່ນ້ອງເອີຍ ບໍ່ທັນເປັນເວົ້າເປັນວ່າພີ່ນ້ອງ ມີແຕ່ມາມອບໃຫ້ນ້ອງເພິ່ນກັບນ້ອງບຸດສະບາ. ບຸດສະບາກໍຄັ້ງແລກເພິ່ນເປັນສະພານບຸນ ບໍ່ເປັນເວົ້າ. ໄປ ໄປເບິ່ງທາງເຮືອນຊານເພິ່ນຮອດໃສລະ. ແຕ່ວ່າເຮືອນນີ້ກະເຮືອນຫຼັງເກົ່າເນາະ. ແມ່ນ ແນວນີ້ກະເບິ່ງ ບ່າວຊາຍກໍອັບເດດໄປແລ້ວພີ່ນ້ອງ ແຕ່ວ່ານ້ອງເພິ່ນຍັງບໍ່ທັນເຫັນດອກ. ຄັ້ງແລກທີ່ມາເຫັນ. ແຮງອັນນັ້ນກວ່າເຮືອນນ້ອງເນາະ. ໂດຍ. ນີ້ນະ ໄປເບິ່ງເຮືອນຫຼັງໃໝ່ນ້ອງເອີຍ ກະໃຫ້ເຂົ້າໃຫ້ນ້ອງເພິ່ນຮຽບຮ້ອຍ ໄປເບິ່ງເຮືອນຫຼັງໃໝ່. ມາເບິ່ງເຮືອນຕໍ່. ໂອ້ ເພິ່ນຕິດອັນນັ້ນເບິດແລ້ວເນາະ. ໂດຍ. ຕິດອີ່ຫຍັງ? ສັງ ສົ່ງບໍ່? ຕິດສົ່ງຕິດຫຍັງຮຽບຮ້ອຍໝົດແລ້ວ. ໄປ ຂຶ້ນໄປເບິ່ງຢູ່ເທິງເຮືອນ. ບ່າວຊາຍຍັງບໍ່ທັນຂຶ້ນເລີຍ. ດົນແລ້ວບໍ່ໄດ້ມານີ້. ກຳລັງໄດ້ມາເນາະ. ຂອງເດືອນກຸມພາພັນເນາະ. ສະບາຍດີເດີ. ແມ່ນ. ສະບາຍດີອີກຄັ້ງ. ໂອເຄຢູ່ບໍ່ ບ່າວວິກ? ງາມຢູ່ບໍ່ເຮືອນນີ້? ງາມຢູ່ພີ່ນ້ອງ. ຮະ? ງາມຢູ່. ຈະໄດ້ນ້ອງບຸດສະບາ ຢາກໄດ້ບໍ່? ໄດ້ແຕ່ຝັນ. ໄດ້ແຕ່ຝັນ. ບັດແອ້ມນະ ຄືແບບເປັນຕາຢູ່ຢູ່ເນາະ ບັດແອ້ມນະ. ໂດຍ ເພິ່ນຍັງດີໄດ້ສ່ຳນີ້. ຍັງດີແລ້ວ ຖືວ່າດີ. ເພາະວ່າມັນກະໃຫຍ່ແລ້ວເນາະ ດົນແລ້ວເນາະ. ໂດຍ. ຍັງແຕ່ບ້ານ ມີບ້ານ. ເພິ່ນໃສ່ສີເລີຍເນາະ ບ້ານນີ້ເນາະ. ວ່າວົງກົບໃສ່ສີເລີຍ. ວິວງາມເດ້ຢູ່ເທິງ ໄດ້ສ່ຳນີ້ກໍດີໃຈ. ໄດ້ສ່ຳນີ້ກໍດີໃຈ. ກໍມາເປັນສະພານບຸນ ດີໃຈບໍ່ທີ່ໄດ້ມາ? ດີໃຈ. ຫຶ? ດີໃຈ ເປັນຄັ້ງແລກຂອງນ້ອງທີ່ໄດ້ມາແບບນີ້. ຄັ້ງແລກເລີຍ ໄດ້ມາເປັ ນສະພານບຸນ. ໂດຍ. ແຕ່ວ່ານ້ອງເຮົາກໍບໍ່ມີເນາະ. ໂດຍ. ບໍ່ມີຄືກັນ ເປັນຫຍັງ ແຕ່ວ່າທາງຜູ້ໃຫຍ່ເພິ່ນ ຜູ້ໃຫຍ່ຂອງບ່າວຊາຍແຫຼະ ແຕ່ບ່າວຊາຍກໍເລີຍຊວນນ້ອງເພິ່ນມາ ເພິ່ນມາເປີດຫູເປີດຕາແດ່ ກໍມາເປັນສະພານບຸນ ຫຼືວ່າເອົາບຸນນຳກັນແຫຼະເນາະ. ມາເພິ່ນເປັນຄັ້ງແລກເນາະນ້ອງເນາະ. ໂດຍ. ຄວາມຈົນບໍ່ເຂົ້າໃຜບໍ່ອອກໃຜ. ຄວາມຈົນບໍ່ເຂົ້າໃຜອອກໃຜ ພີ່ນ້ອງເອີຍ. ໂດຍ ຈັກໜ້ອຍຖ່າຍຄລິບແລ້ວນີ້ກໍບໍ່ໃສ່ ກໍເມືອສົ່ງນ້ອງເພິ່ນແຫຼະ ພີ່ນ້ອງເອີຍ. ເພາະວ່າຢ້ານມັນຄ່ຳມັນມືດ ຍາກເນາະ. ໂດຍ ເພາະມາມື້ນີ້ຈຸດປະສົງກໍຄືແບບມາໃຫ້ເຂົ້າໃຫ້ນ້ອງນະ ຂອງຜູ້ໃຫຍ່ເພິ່ນຝາກມາ ກະນ້ອງເພິ່ນ ບ່າວໄຊກໍຊວນນ້ອງເພິ່ນ ນ້ອງເພິ່ນວ່າຢາກມາເປີດຫູເປີດຕາ ພໍດີບ່າວໄຊກໍພາມາ ພີ່ນ້ອງເອີຍ. ກໍມາໃຫ້ມາເຖິງເປັນທີ່ຮຽບຮ້ອຍ ພີ່ນ້ອງ. ແຕ່ມາຮອດປຶບກະທີມງານເຮົາກໍພໍດີໄດ້ເຂົ້າມານຳກັນ ພີ່ນ້ອງເອີຍ. ທີມງານນີ້ແຫຼະ ພວກເອື້ອຍນຸນອອກ ເອື້ອຍນຸນາ ແລ້ວກະເອື້ອຍສາວນິດ ກັບບ່າວມິກ ພີ່ນ້ອງ ມາຊ່ວຍເຫຼືອກັນ ແລ້ວມາຖ່າຍຄລິບນີ້ແຫຼະ ພີ່ນ້ອງເອີຍ ຊ່ວຍເຫຼືອຂອງນ້ອງໆ. ແຕ່ມື້ນີ້ພິເສດໜ້ອຍໜຶ່ງ ມີນ້ອງບຸດສະບາມານຳ ເພາະວ່ານ້ອງເພິ່ນຍັງບໍ່ເຄີຍເຂົ້າມາແດ່ ພີ່ນ້ອງ. ເປັນຄັ້ງແລກໃນຊີວິດເດ້. ເປັນຄັ້ງແລກອີກ. ຄັ້ງແລກໃນຊີວິດເລີຍ. ບໍ່ຄິດວ່າຕົວເອງຊິໄດ້ມາ. ມັນຢາກເຫຼື້ອມ. ເພາະວ່າ ມັນບໍ່ມີແຈ້ງນະ. ບໍ່ເຄີຍມາເດ້. ບໍ່ເຄີຍມາ. ນີ້ເປັນບ້ານຂອງອ້າຍບ່າວໄຊບໍ່? ແມ່ນ ແຕ່ວ່າຍັງບໍ່ທັນໄປເດ້ເຮືອນອ້າຍບ່າວໄຊ ພີ່ນ້ອງເອີຍ. ມີແຕ່ວ່າລໍລຸ້ນ ແຕ່ວ່າພໍມັນເພື່ອຊິໄປ ຄັນມັນກະຄ່ຳ ພີ່ນ້ອງ ບໍ່ໄດ້ຖ່າຍຄລິບ. ຄັນວ່າແວ່ກໍແວ່ຢູ່ ແຕ່ວ່າບໍ່ໄດ້ຖ່າຍດອກຄລິບ ພີ່ນ້ອງເອີຍ. ແຕ່ວ່າບັດມີໂອກາດໜ້າຊິພານ້ອງໄປຫາແມ່ເດີ. ໂດຍ. ໄປເບິ່ງແມ່ ພໍ່ແມ່ບ່າວໄຊຫັ້ນແຫຼະ ໂອກາດໜ້າ. ແຕ່ຕອນນີ້ກະມາ ແຕ່ຖ່າຍຄລິບແລ້ວນີ້ກະອອກເມືອຫັ້ນແຫຼະ ພີ່ນ້ອງເອີຍ ເມືອສົ່ງນ້ອງເພິ່ນ. ເວລາເມືອ ເພາະຢ້ານມັນຄ່ຳເນາະ. ມາອັບເດດເຮືອນນ້ອງເພິ່ນ ຖືວ່າດົນເຕີບແລ້ວ ພີ່ນ້ອງ. ເປັນທີ່ວ່າເດືອນກຸມພາພັນທີ່ວ່າໄດ້ເຂົ້າມາ ກໍມີທັງໂຊກຂອງນ້ອງເພິ່ນເລີຍ. ໂຊກເນາະນ້ອງເນາະ. ໂດຍ. ແນວນີ້ບໍ່ໄມ້ທີ່ວ່ານ້ອງ ນີ້ແຫຼະໄມ້ເຊີລາ ຄັນວ່ານ້ອງຢາກໄດ້ນີ້ແຫຼະ. ນີ້ແຫຼະໄມ້. ຄັກດີເນາະ. ໄມ້ເຊີລານີ້ ຝົນຕົກບໍ່ປຽກ ໂຕນີ້ ກໍບໍ່ປຽກ. ແນ່ນອນເລີຍ ບໍ່ປຽກເນາະ ເພາະມັນເປັນໄມ້ ເປັນໄມ້ປູນນະ. ເປັນໄມ້ປູນເນາະ. ໂດຍ. ເຢັນດີສະບາຍພຸ້ນນະ. ງາມ. ງາມເຢັນ. ໂດຍ. ຢູ່ນີ້ເລີຍບໍ່? ຢູ່ບ້ານນ້ອງນ້ອຍນ້ອງໃໝ່ນີ້ ບໍ່ເມືອ. ພີ່ນ້ອງເອີຍ ມື້ນີ້ກໍບໍ່ມີຫຍັງ ມີແຕ່ພານ້ອງເພິ່ນມາເປັນສະພານບຸນ ໄປເວົ້າສອງສາມທີເທື່ອ ພີ່ນ້ອງເອີຍ ແຕ່ມັນບໍ່ມີ ມັນບໍ່ຈັກຊິອັນນັ້ນເດ້ ພີ່ນ້ອງ. ເຮົາກະມາເປັນສະພານບຸນ ຖືວ່າເຮົາກະບໍ່ໄດ້ມີຫຍັງ ພີ່ນ້ອງ ມາຊ່ວຍເຫຼືອທາງຜູ້ໃຫຍ່ເພິ່ນຝາກມາ ບໍ່ມີຫຍັງຄືກັນ ພີ່ນ້ອງເອີຍ. ເພິ່ນຍັງດີເດ້ ນ້ອງນ້ອຍນ້ອງໃໝ່ ຍັງມີພໍ່ເປັນເສົາຫຼັກ. ແຕ່ວ່ານ້ອງບໍ່ມີເນາະ. ໂດຍ. ເພິ່ນຍັງມີພໍ່ ຂຶ້ນຕາມອັນນັ້ນເນາະ ເປັນຜູ້ຍື່ນມືມາຊ່ວຍ. ຍັງດີ. ໂດຍ. ກໍຖືວ່າດີເຕີບແລ້ວ ໄດ້ສ່ຳນີ້ເນາະ. ດີໃຈກັບເພິ່ນເດ້ ທີ່ສຸດເລີຍ. ດີໃຈກັບເພິ່ນເດ້ທີ່ໄດ້. ບໍ່ຄິດເນາະ ດົນແລ້ວບໍ່ສາຍໄປໄດ້ເຂົ້າມາ ເບິ່ງເຮືອນກໍໄວເຕີບເດ້. ພີ່ນ້ອງເອີຍ ອາກາດກໍໜາວໆ ເຢັນໆ. ຢູ່ລຸ່ມຄືຮ້ອນ ຄືມາເທິງຄືເຢັນ. ມັນຖືກລົມເດ້ພີ່ນ້ອງ ມັນຖືກລົມຢູ່ເທິງ ມັນຖືກລົມເນາະ ຕາມເບິ່ງ. ເຮົາຂຶ້ນມານີ້ບໍ່ຜິດຮີດເພິ່ນບໍ່? ຄືຊິບໍ່ດອກ ທາງບ້ານບ່າວໄຊບໍ່ມີ ເພາະວ່າເຮືອນຍັງບໍ່ທັນຂຶ້ນ. ຖ້າຂຶ້ນແລ້ວ ເຂົາຊິບໍ່ໃຫ້ເຂົ້າບ່ອນນອນຕາມເບິ່ງ. ໂດຍ. ໄປ ປ ຂຶ້ນຢູ່ຫຼາຍເດ້ ຢ່າໝູ່ຫາຍເດ້. ເພິ່ນວ່າ ເອົ້າ ບໍ່ແມ່ນເຮືອນນ້ອງບຸດສະບາບໍ່ນີ້? ຂຶ້ນມາດົນແທ້. ມາເບິ່ງ ມາເບິ່ງຊື່ໆ. ມີຮອດຊື່ຊ່າງເດ້ຫັ້ນ ມີຮອດຊື່ຊ່າງ ຊື່ຜູ້ເຮັດອີກ. ໂອ້ ພີ່ນ້ອງເອີຍ ເຮືອນຊານໃສ່ເບິດແລ້ວ ຍັງແຕ່ລໍຖ້າແຕ່ແອ້ມ ພີ່ນ້ອງເອີຍ. ໂອ້ ອາກາດຮ້ອນເນາະມື້ນີ້ເນາະ. ໂດຍ ເປັນຫຍັງ? ຢ່າໄປຈັບໄດ້ເສົາ ມັນນີ້ສຽນເຂົ້າມືນີ້. ເປັນຫ່ວງກັນຂະໜາດເວີຍ ຈັບເສົາເວີຍ ເພາະວ່າເສົານີ້ຮຽນມີສຽນ. ໜ້າເອື້ອຍເດ້ຕິ ໜ້າເອື້ອຍເດ້ຕິ ເອື້ອຍລູບເສົາ. ຖ້າຕັ້ງໃຈ ຖ້າຕັ້ງໃຈລູບມັນຊິບໍ່ສຽນເຂົ້າມືເດ້. ແຕ່ບໍ່ຕັ້ງໃຈສຽນຊິເຂົ້າມື. ເພິ່ນເປັນຫ່ວງເປັນໃຍບ່າວສາຍ ຊິມີໃຫ້ນ້ອງບຸດສະບາ. ຄັ້ງແລກເດ້ນ້ອງເພິ່ນມາ ວ່າດົນ ເປີດຫູເປີດຕາຄັ້ງແລກນີ້. ມື້ນັ້ນກະໄປທ່າແຕງ ມື້ນັ້ນບໍ່? ໄປຊື້ເຄື່ອງ ແມ່ນ ໄປຊື້ເຄື່ອງໄປເຮັດບຸນ ຕອນເຊົ້າໄປເຮັດບຸນ ແຕ່ວ່າບໍ່ໄດ້ຖ່າຍ ໄປແຕ່ເຊົ້າໂພດ. ໂອເຄພີ່ນ້ອງ ກໍມີແຕ່ວ່າຊິໄດ້ຈົບຄລິບໄປກ່ອນພີ່ນ້ອງເອີຍ ເພາະວ່າໃຫ້ທັງເອື້ອຍໜູນາ ແລ້ວກໍບ່າວມິກ ຫຼືວ່າທີມງານເຮົາອັບເດດໄປຕໍ່ພີ່ນ້ອງ. ໂອເຄພີ່ນ້ອງ ບ່າວສາຍກໍຊິໄດ້ຈົບຄລິບໄປກ່ອນ ກັບນ້ອງບຸດສະບາອີກຄັ້ງ. ກ່ອນອື່ນໝົດກະ ທາງບ່າວຊາຍ ແລະກະນ້ອງບຸດສະບາກະຂໍມົກຂອບໃຈທາງອ້າຍຄົນລາວຢູ່ປາກເຊເດີ ທີ່ຝາກໃຫ້ບ່າວຊາຍເປັນສະພານບຸນໃຫ້ ກະຂໍໃຫ້ອ້າຍຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຫຼືວ່າຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ໂຊກໃຫ້ໝານ ຫຼືວ່າເຮັດງານປະການໃດກະຂໍໃຫ້ລາບໃຫ້ລື່ນເດີອ້າຍເດີ. ໃຫ້ນ້ອງມາເທົ່າໃດກະຂໍໃຫ້ໄດ້ຄືນມາຮ້ອຍເທົ່າພັນເທົ່າພີ່ນ້ອງ. ເອົ້າ ມີແຕ່ວ່າພໍ້ກັນໃໝ່ຄລິບໜ້າ ຫຼືວ່າ EP ໜ້າພີ່ນ້ອງເອີຍ ທາງບ່າວຊາຍສາຍເບຣກກັບນ້ອງບຸດສະບາ ຫຼືວ່າແນວໃດກະຝາກໄປຕິດຕາມແດ່ເດີພີ່ນ້ອງເອີຍ. ໂອເຄ ມີແຕ່ວ່າພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.